ນ້ອງພອຍເຮັດແຈ່ວລະບັດ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາລູກພາເມຍເຂົ້າໄຮ່. ອັນນີ້ກະຫຼັງຈາກມື້ນັ້ນສຳເລັດ ເຮົາຖາງປ່າ ເຮັດໄຮ່ຢູ່ໄຮ່ໃໝ່, ກະເລີຍມື້ນີ້ນີ້ພາເມຍເຂົ້າມາເບິ່ງ ມາໃຊ້ຊີວິດຢູ່ໄຮ່ເກົ່ານີ້ແຫຼະ, ເພາະວ່າຢູ່ໄຮ່ເກົ່ານີ້ກະຍັງມີສວນທີ່ເຮົາຈະໄດ້ເຮັດແຖວລຸ່ມຫັ້ນ, ສວນທີ່ເຮົາປູກມື້ນັ້ນ ປູກໝາກພິກ ໝາກແຕງອີ່ຫຍັງ ບໍ່ຮູ້ວ່າມັນຊິໄດ້ແຕກໜໍ່ອອກຜົນໄດ້ຫຼືບໍ່ເນາະ. ໂອເຄ ສຳລັບມື້ນີ້ນີ້ແມ່ນເຮົາຊິຖືເຂົ້ານ້ຳ ແລ້ວກະມາເຮັດກິນເຮັດຢາກຢູ່ຖຽງໄຮ່ ຕາມເດີມຕາມເຄີຍແຫຼະ, ແລ້ວກະເຮົາຊິໄປເບິ່ງຜົນລະປູກຂອງເຮົາແຖວສວນຫັ້ນ ວ່າມັນຊິປົງຫຼືບໍ່ເນາະ ທີ່ເມຍປູກມື້ນັ້ນເນາະ. ແລ້ວກະທຸກຄົນກະຊ່ວຍໃຫ້ກຳລັງໃຈໃຫ້ຄອບຄົວຂອງເຮົາ, ເພາະວ່າຊ່ວງນີ້ກະຊ່ອງຂອງບ່າວຍືງກະຍອດວິວກະບໍ່ດີປານໃດ. ຈັ່ງໃດກະຂໍຝາກໃຫ້ FC ທຸກໆຄົນເນາະ ໃຫ້ກຳລັງໃຈຄອບຄົວຂອງບ່າວຍືງເນາະ. ເອົ້າ ແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ມື້ນີ້ນີ້ແມ່ນ ບັນຍາກາດນີ້ແມ່ນຝົນລິນ ຝົນຝອຍພີ່ນ້ອງ. ຕັ້ງແຕ່ເຮົາຍ່າງມາຈາກບ້ານນະພີ່ນ້ອງ ນີ້ ຝົນຝອຍແຍະໆເລີຍນີ້. ພືດຜັກຂອງເຮົາກະແຄແນ່ ເພາະວ່າຫຼາຍເດືອນແລ້ວຝົນບໍ່ໄດ້ຕົກ, ຕົກແຕ່ມື້ນັ້ນ ແລ້ວກະມື້ນີ້ອີກນີ້ ຝົນຝອຍ ຝົນແຕ່ເຊົ້າ. ແຄແນ່ ພືດຜັກຂອງເຮົາກະໄດ້ຮັບຄວາມເຢັນແລ້ວ, ແຕ່ເຮົາຊິເລາະໄປເບິ່ງເລີຍເນາະ. ສວນພືດຜັກຂອງເຮົາ ເຮົາປູກແຖວລຸ່ມຫັ້ນເນາະ ວ່າຈະມີຫຍັງແດ່ປົງເນາະ, ເພາະເຮົາກະດົນບໍ່ໄດ້ເຂົ້າໄຮ່ເກົ່ານີ້. ຝົນຝອຍພີ່ນ້ອງ. ໄປນ້ອງພອຍ. ນີ້ແມ່ນເບ້ຍລົດຢາສູບ. ນີ້ຕົ້ນມະເຂືອ ເມຍຈະຫຼົກເອົາເລີຍ ເພາະວ່າມື້ນີ້ນີ້ຝົນຕົກ ຝົນລິນນີ້ ຝົນຟອຍ ເຮົາຕ້ອງໄດ້ເອົາແນວນີ້ມາປູກ. ມື້ນີ້ນີ້ເຮົາຈະບໍ່ໄດ້ຫົດສວນຂອງເຮົາແຖວນີ້ເນາະ. ເບ້ຍມະເຂືອນີ້ ຈັກໜ້ອຍນ້ອງພອຍປູກໃຫ້ທຸກຄົນເບິ່ງ ເບ້ຍມະເຂືອນີ້. ເຮົາກາໄວ້ກັບເບ້ຍຢາສູບນີ້. ຫອມປ້ອມ. ພຸ້ນແຫຼະ ທາງລຸ່ມພຸ້ນພີ່ນ້ອງ ສວນຂອງເຮົາ. ຂ້ອຍກະເຈຍກັບນ້ອງແພງ. ບໍ່ຮູ້ວ່າມີຫຍັງແດ່ປົງເນາະ ເຮົາປູກມື້ນັ້ນ. ນີ້ ຜັກອີຄູນພີ່ນ້ອງເນາະ. ຜັກອັນນີ້ນີ້ ແຕ່ລະຄັ້ງເຮົາເອົານີ້ FC ມັກຈະຖາມວ່າ ມັນຄືຜັກອີ່ຫຍັງອັນນີ້? ກຸຍຊາຍກໍບໍ່ແມ່ນເດ້ພີ່ນ້ອງເນາະ ກຸຍຊາຍກໍບໍ່ແມ່ນນີ້ ພີ່ນ້ອງເບິ່ງນີ້ ເຮົາເອີ້ນຜັກອີຄູນ. ຂ້ອຍບໍ່ຈັກວ່າພາສາໄທເພິ່ນເອີ້ນອີ່ຫຍັງ ຜັກບົວປ່າບໍ່ເພິ່ນວ່າ. ໜ້າຈະຢູ່ໄທນີ້ມີ ແຕ່ວ່າມີບໍ່ຫຼາຍ. ອັນນີ້ຕົ້ນສາລີນີ້ກະປົງແລ້ວນີ້ ເຮົາປູກປົງແລ້ວຕົ້ນສາລີ. ນ້ອງພອຍເກັບຜັກກູດ ເກັບເລີຍ ເກັບເລີຍ ຜັກກູດ. ຕອນນີ້ເຮົາກະຫຼົກແນວມະເຂືອລຽບຮ້ອຍນີ້ ເມຍຖື ເຮົາກະຊິປູກສັບເລີຍນະ ແຖວນີ້ນີ້ ແຖວເຮົາປູກມື້ນັ້ນແຫຼະ ບ່ອນເຮົາປູກສາລີ ປູກຖົ່ວດິນ. ຖ້າວ່າມັນຝົນຟອຍແບບນີ້ ເຢັນແບບນີ້ນີ້ ເໝາະສົມການປູກພືດຜັກພີ່ນ້ອງເນາະ. ນີ້ ມື້ນັ້ນນີ້ແມ່ນເຮົາກັບນ້ອງພອຍນີ້ຕໍ່ນ້ຳເຂົ້າສວນນີ້ໃຫ້ມັນໄຫຼ ແຕ່ວ່າດຽວນີ້ມັນຊຸ່ມແລ້ວ ເຮົາກະຖອນອອກອີກ ທໍ່ນ້ຳທີ່ເຮົາຕໍ່ເຂົ້ານີ້ ມັນຊຸ່ມເບິດແຖວນັ້ນເນາະ. ມື້ນີ້ເຮົາຈະເລີ່ມປູກເລີຍເນາະ ແນວມະເຂືອ. ຕອນນີ້ກະນ້ອງແພງກຳລັງນອນພີ່ນ້ອງເນາະ. ເຮົາຊິໄປເອົາໄວ້ນ້ອງແພງນອນຢູ່ຖຽງ ແລ້ວຈຶ່ງລົງມາປູກແນວມະເຂືອກັບເມຍ. ຕອນນີ້ກະເອົານ້ອງແພງໄວ້ຢູ່ຖຽງແລ້ວເນາະ ເພາະເຮົາກະບໍ່ໄກ ນີ້ຢູ່ລຸ່ມນີ້ ເຮົາຈະລົງມາປູກມະເຂືອນີ້. ດິນນີ້ມັນຊຸ່ມພີ່ນ້ອງ. ຮົາຕ້ອງເອົາດິນຕົວມັນໄໝ້ນີ້ ເຮົາຈູດມັນໄໝ້ນີ້ມາໃສ່ແບບນີ້. ຖ້າວ່າດຸນີ້ ແຕ່ລະຕົ້ນເຮັດແບບນີ້ນີ້ ໄດ້ຝຸ່ນຫຼາຍ. ດັບ ມຶງນີ້ໄປ ດັບ. ໄດ້ແລ້ວ ສຳຫັດ ເອົາປູກບັດນີ້ ປູກເຮັດໃດ ເອົາມາປູກເລີຍ. ຖົມດິນ. ເອົາມາ. ອັນນີ້ເມຍຈະຫຼົກຕົ້ນໝາກຫຸ່ງເອົາໄປປູກ. ຕອນນີ້ກະເຫຼືອໜ້ອຍໜຶ່ງ ໃຫ້ເມຍປູກອີກ. ຂ້ອຍຫາເກັບພືດຜັກນີ້ ພີ່ນ້ອງເບິ່ງນີ້ ນີ້ ຜັກກູດພີ່ນ້ອງເນາະ ປົງແລ້ວເນາະ. ຫຼັງຈາກເຮົາຈູດແລ້ວນີ້ ມັນປົງແລ້ວນີ້ ຜັກກູດ ກູດງາມໆ ພີ່ນ້ອງ. ໂອ້ ພີ່ນ້ອງ ຝົນຝອຍນີ້ບໍ່ຢຸດບໍ່ເຊົາເລີຍພີ່ນ້ອງ ຝົນແຍະໆເລີຍ. ຜັກກູດເອົາປົງລາຍແລ້ວພີ່ນ້ອງເນາະ. ເອົາດູ ເອົາ ເກັບຍອດໝາກບວບພີ່ນ້ອງ. ເຮົາເກັບຜັກກູດແລ້ວ ເກັບຍອດໝາກບວບອີກ. ຫາເກັບດອກໝາກອຶ ຍອດໝາກອຶເນາະ. ນີ້ນ້ອງພອຍເກັບແລ້ວ. ພຸ້ນ ພຸ້ນ ໄປເກັບຫັ້ນ ທາງນັ້ນ ທາງນັ້ນ ພຸ້ນ ພຸ້ນ. ໄປ. ໄປເກັບຢູ່ຫັ້ນອີກ ໄປ. ເກັບເລີຍ. ເກັບດອກມັນ ເອົາໃສ່ຖ້ວຍນີ້ ເກັບອີກຫັ້ນ ຢູ່ລຸ່ມເກັບ. ແຖວນີ້ນີ້ມີຍອດບັກອຶ ເຮົາລົງເກັບແຖວລຸ່ມຫັ້ນ. ນີ້ເມຍເຮົາປູກຕົ້ນສາລີ ໝາກສາລີ. ຍອດບັກອຶປູກໃໝ່ໆ ພີ່ນ້ອງ ນີ້ ປູກໃໝ່ໆ ແບບນີ້ນີ້ ເຮົາຕ້ອງເກັບເອົາເລີຍເນາະ ຍອດນີ້ ເພື່ອໃຫ້ມັນແຕກໜໍ່ມັນ. ໝາກພິກກະຢາກເບິດແລ້ວ ບໍ່ມີແລ້ວພີ່ນ້ອງເນາະ ແຕ່ວ່າກະມີບາງຕົ້ນນີ້ ມັນໝາກ. ຫອມປ້ອມນີ້ເຮົາເກັບ ມັນນັ້ນ ມັນເກີດຕາສູງ ຕາສູງ. ເອົາ ດອກ ແລ້ວກໍວ່າເອົາໄກ່ ນີ້ໆ ໂຕນີ້ເອົາ ໂຕນີ້ ເອົາ. ຫຼັງຈາກເຮົາເກັບພືດຜັກແລ້ວ ເຮົາກະມາທຳຄວາມສະອາດ. ນ້ອງພອຍລ້າງໝໍ້ ເອົາຂີ້ຊາຍນີ້ມາຖູໃສ່. ຕອນນີ້ກະລຽບຮ້ອຍ ເຮົາລ້າງພືດຜັກຂອງເຮົາ ອັນນີ້ເຮົາຊິເລີ່ມເຮັດອາຫານເນາະ. ສຳລັບອາຫານມື້ນີ້ແມ່ນເຮົາຊິແກງໃສ່ກະດູກຄວາຍເນາະ ກະດູກຄວາຍທີ່ເຮັດງານມື້ວານນີ້ແຫຼະນີ້ ແລ້ວກະອັນນີ້ແມ່ນອີຫຍັງເຂົາເອີ້ນບໍ່ນີ້ ດອກຈອກບໍ່ນີ້ ດອກຈອກ ແລ້ວກະມີພວກຄັນແທນນານີ້ ກະດູກມັນ ເຮົາຊິຕົ້ມ ຊິຕົ້ມຊິແກງນີ້ແຫຼະ. ນີ້ ດອກຈອກງາມໆເລີຍພີ່ນ້ອງ ກະດູກນີ້ ອັນນີ້ແມ່ນຄັນແທນນາບໍ່ນີ້ ເຮົາຊິຕັດໆ ໂຕນີ້ຊອຍ ໂຕນີ້ຕັດອີກເຄິ່ງໜຶ່ງ ພໍດີລົມໝໍ້ ແກງໃສ່ຜັກ ຜັກນີ້ກະຫຼາຍຊະນິດ ເຮົາປະສົມຍອດໝາກອຶ ຜັກກູດ ຍອດໝາກບວບເນາະ. ໃສ່ນ້ຳ ຊິແກງເນາະ ຖ້ານ້ຳມັນຍັງນ້ອຍ ເຮົາກະຊິຕື່ມໃໝ່ຈັກໜ້ອຍເນາະ. ຍັງນ້ອຍ. ຊອຍຫອມແດງ ຊອຍຂ່າອີກນີ້. ຫົວສີໄຄ. ນນີ້ເຮົາຈະຕຳໝາກແຄນກ່ອນໃຫ້ມັນແຫຼກ ແລ້ວຈຶ່ງມາຕຳກະທຽມ ໝາກພິກ. ຊອຍດອກຈອກ. ຕົບມື ຍາຍ ຕົບມື ຕົບມື. ຕອນນີ້ກໍລຽບຮ້ອຍ ເຮົາຕັດນະ ຕັດໜັງ ເຄື່ອງປຸງຄືຫຍັງກໍລຽບຮ້ອຍແລ້ວ ເຮົາຊິເລີ່ມປຸງເລີຍ. ອັນນີ້ເຮົາຊິເລີ່ມປຸງເລີຍເນາະ ໃສ່ເຄື່ອງຫອມມັນກ່ອນເນາະ ໃສ່ພິກ ກະທຽມ ແລ້ວກໍໝາກແຄນເນາະ ໃສ່ເກືອ ແລ້ວກໍໃສ່ຜົງນົວ. ໃສ່ປະມານເອົາພີ່ນ້ອງເນາະ ແລ້ວກໍໃສ່ຫົວສີໄຄ ໃສ່ຂ່າ ຫອມແດງເນາະພີ່ນ້ອງເນາະ. ໃສ່ບ່ອນດຽວເລີຍເນາະ ໃສ່ໃບຂີ້ຫູດແຫ້ງ ໃບຂີ້ຫູດແຫ້ງ ແລ້ວກໍຕໍ່ມາຈຶ່ງໃສ່ກະດູກຄວາຍຂອງເຮົາເລີຍພີ່ນ້ອງເນາະ. ຕາມດ້ວຍ ນີ້ ຄັນທະນາກັບອີຫຍັງ ດອກຈອກບໍ່ ເຂົາເອີ້ນວ່າ. ເນາະ ບໍ່ຕ້ອງຄົນພີ່ນ້ອງເນາະ ຕົ້ມແບບນີ້ແຫຼະ. ເຮົາຕ້ອງຕົ້ມດົນໆ ພີ່ນ້ອງເນາະ ຕົ້ມໃຫ້ມັນຊິເປື່ອຍໆ ໃນກະດູກມັນ. ນີ້ເຮົາຈີ່ໝາກພິກ ຊິຕຳແຈ່ວ. ເຮົາຈະໃສ່ເກືອ ຊິຕຳແຈ່ວ ແລ້ວກໍໃສ່ຜົງນົວ ອ້າວ ຕຳ ນ້ອງພອຍ. ນີ້ ນ້ອງພອຍນີ້ ເອົາກະຕີນນີ້ມາຕຳ ຕຳເລີຍ. ນ້ອງພອຍເຮັດແຈ່ວລະບາດນີ້. ຕຳສະບາຍດີ ສະບາຍດີ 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 FC. ຕອນນີ້ກະນ້ຳບົກເຄິ່ງໜຶ່ງແລ້ວ. ຕ້ອງຕົ້ມອີກຈັກປະມານ 20 ນາທີ ແລ້ວຈຶ່ງໃສ່ຜັກ. ຊອຍຫອມບົວ. ມື້ນີ້ເຮົາຊິຊອຍໃສ່ແຈ່ວ ຊອຍຫອມປ້ອມ. ບັດນີ້ເຮົາຊິໃສ່ເລີຍຜັກ ອັນນີ້ກະດົນແລ້ວ ເຮົາຕົ້ມ. ໃສ່ດອກມະອຶເນາະ ໃສ່ຍອດມະບວບ. ອັນນີ້ເຮົາຊິໃສ່ສຸດທ້າຍນີ້ແມ່ນຍອດ ບໍ່ແມ່ນຍອດ ຜັກກູດເນາະພີ່ນ້ອງ. ຜັກກູດນີ້ສຸກງ່າຍ ເລີຍໃສ່ນຳຫຼັງ. ຕອນນີ້ກະສຸກລຽບຮ້ອຍພີ່ນ້ອງເນາະ. ສຸດທ້າຍໃສ່ຫອມປ້ອມກັບຫອມບົວ ສຳເລັດລຽບຮ້ອຍພີ່ນ້ອງ. ນີ້ ກະດູກກະໜ້າຈະເປື່ອຍແລ້ວນະພີ່ນ້ອງ ເບິ່ງນີ້. ສຸກລຽບຮ້ອຍພີ່ນ້ອງ. ພໍດີເລີຍ ເຕັມຖ້ວຍ. ບັດນີ້ເຮົາຊິເທນ້ຳໃສ່ເລີຍ. ລຽບຮ້ອຍ ຕັກໃສ່ຖ້ວຍເນາະ. ສົ້ມແຈ່ວພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ແກງກະດູກຄວາຍ ແລ້ວກະມີຄັນແທນາ ດອກຈອກ ແກງໃສ່ຜັກຫຼາຍຢ່າງເນາະພີ່ນ້ອງເນາະ ແລ້ວກະມີແຈ່ວ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອີຍ ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ເອີ ເອີ້ນດີໆ ຢ່າຫົວ ກິນ. ເຕົາະ ເອົາເຕົາະໜ້າ ຕາມຈາ. ໂອ້ຍ. ໝາກກະລັງ. ດົນແລ້ວບໍ່ໄດ້ມານັ່ງກິນເຂົ້າຢູ່ຖຽງໄຮ່. ເພາະວ່າຜ່ານມານີ້ ເຂົ້າມາຖາງໄຮ່ໃໝ່ ໃຊ້ເວລາດົນ. Kanh ơi đọc anh ber. ດອກ. ເຈົ້າມາ.